ເຈົ້າ ໄຊບັນດິດ ລາຊະພົນ ສະມາຊິກສະພາແຫ່ງຊາດ ເຂດ 15 ແຂວງຈຳປາສັກ ຂໍອະນຸຍາດປະກອບຄຳເຫັນ ແລະ ແລກປ່ຽນໃນບາງມາດຕາຈຳນວນໜຶ່ງເນາະ. ກ່ອນອື່ນໝົດ ຂ້າພະເຈົ້າເອງກໍເຫັນດີເປັນເອກະພາບນຳບັນດາທ່ານ ສສ ທີ່ໄດ້ໃຫ້ຄຳເຫັນໄປກ່ອນນັ້ນແລ້ວເນາະ. ແຕ່ກໍຍັງມີບ່ອນທີ່ຂ້າພະເຈົ້າຢາກເພີ່ມເຕີມ, ຖ້າຫາກເປັນປະໂຫຍດກໍຢາກໃຫ້ນຳເຂົ້າເນາະ. ຈຶ່ງຂໍອະນຸຍາດໄປຕາມຄຳຖາມຈໍ້ຈີ້ມຂອງທ່ານປະທານເຊັ່ນດຽວກັນເນາະ. ສຳລັບມາດຕາ 13 ເນາະ, ຂ້າພະເຈົ້າຂໍເລີ່ມຈາກມາດຕາ 13 ນີ້. ເຫັນວ່າຢູ່ໃນຂໍ້ 4 ຂອງມາດຕາ 13 ນີ້ ເພິ່ນຢາກຂຽນຍາວໄປໜ້ອຍໜຶ່ງເນາະ. ຖ້າເປັນໄປໄດ້ ຢາກໃຫ້ເພິ່ນພະຍາຍາມຂຽນແບບຮັດກຸມ ແລະ ໃຫ້ເຂົ້າໃຈເປັນພາສາລາວປົກກະຕິຕື່ມໜ້ອຍໜຶ່ງເນາະ, ເພາະໂຕນີ້ຢາກມີສັບວິຊາການຫຼາຍ ແລະ ກໍເຮັດໃຫ້ການອ່ານນີ້ບໍ່ຢາກຈະແຈ້ງປານໃດເນາະ. ເຈົ້າ ຂໍອະນຸຍາດເນາະ. ແລະ ມາດຕາຕໍ່ໄປແມ່ນມາດຕາ 16 ເນາະ. ໃນມາດຕາ 16 ນີ້ເຫັນວ່າໃນຂໍ້ນີ້ຍັງບໍ່ທັນສອດຄ່ອງເທົ່າທີ່ຄວນເນາະ, ເນື່ອງຈາກວ່າເວລາອ່ານໄປແລ້ວເຂົ້າໃຈວ່າບໍລິສັດຂ້າມຊາດນັ້ນຈະໄດ້ເສຍອາກອນພຽງແຕ່ 15 ເປີເຊັນເນາະ. ສະນັ້ນ ເພື່ອຂ້າພະເຈົ້າຈຶ່ງຈະໃຫ້ປັບປຸງຕື່ມໜ້ອຍໜຶ່ງເນາະ, ໂດຍສະເພາະມັນກ່ຽວຂ້ອງກັບມາດຕາ 15 ຄືທ່ານ ສສ ໄດ້ເວົ້າໄປກ່ອນນີ້ແລ້ວເນາະ. ເພາະໃນມາດຕາ 15 ນີ້ໄດ້ຂຽນພຽງແຕ່ວ່າອາກອນກຳໄລແມ່ນກຳນົດເອົາ 20 ສ່ວນຮ້ອຍ ຂອງສຳລັບວິສາຫະກິດເນາະ. ຂ້າພະເຈົ້າກໍຢາກເພີ່ມເຕີມອີກວ່າ ຢູ່ໃນມາດຕາ 15 ນີ້ ຢາກອະທິບາຍຕື່ມວ່າແມ່ນ 20 ເປີເຊັນຂອງທຸກໆວິສາຫະກິດເນາະ, ລວມທັງວິສາຫະກິດລົງທຶນຕ່າງປະເທດ 100 ເປີເຊັນ ແລະ ລົງທຶນພາຍໃນ ໃຫ້ມັນເທົ່າທຽມກັນເນາະ, ເພື່ອມັນຄວາມຈະແຈ້ງຊັດເຈນເນາະ. ເພາະວ່າໂຕທີ່ມາອາກອນຄິດມາດຕາ 16 ທີ່ເວົ້າເລື່ອງອາກອນເພີ່ມ ຫຼື ຫຼຸດນີ້ ມັນຈຶ່ງຊິເຂົ້າໃຈຈະແຈ້ງເນາະ. ຄັນຊັ້ນແລ້ວ ໃນມາດຕາ 16 ຂໍ້ 2.4 ນີ້ ຄວນຈະຂຽນຕື່ມວ່າ ສຳລັບບໍລິສັດໃນກຸ່ມທີ່ເປັນສະມາຊິກຂອງບໍລິສັດຂ້າມຊາດ ເຊິ່ງມີພັນທະຕ້ອງເສຍອາກອນໃນ ສປປ ລາວ ທີ່ມີເງື່ອນໄຂຕາມການກຳນົດຂອງລະບຽບສາກົນ ຈະຕ້ອງເກັບອາກອນກຳໄລເພີ່ມຂັ້ນຕ່ຳຕື່ມອີກ. ອັດຕາອາກອນກຳໄລເພີ່ມຂັ້ນຕ່ຳພາຍໃນປະເທດ 15 ເປີເຊັນ ຊຶ່ງແມ່ນອັດຕາອາກອນທີ່ເກັບເພີ່ມຈາກອັດຕາອາກອນທີ່ແທ້ຈິງຕ່ຳກວ່າ 15 ເປີເຊັນ ທີ່ບໍລິສັດໄດ້ຄິດໄລ່ມອບໄປແລ້ວເນາະ. ສຳລັບຂັ້ນຕອນ ແລະ ວິທີການຈັດຕັ້ງປະຕິບັດຂອງບໍລິສັດຂ້າມຊາດນີ້ ໄດ້ກຳນົດໄວ້ໃນລະບຽບຕ່າງຫາກເນາະ. ຂ້າພະເຈົ້າຄິດວ່າຈະເປັນການດີ ແລະ ກະຈະຊັດເຈນຕື່ມກ່ຽວກັບມາດຕາດັ່ງກ່າວນີ້ເນາະ. ສຳລັບມາດຕາຕໍ່ໄປແມ່ນມາດຕາທີ 18 ຢູ່ໃນນີ້ກໍເຫັນວ່າມີຫຼາຍລາຍການບໍ່ສົມຄວນແລ້ວ ທີ່ບໍ່ອະນຸຍາດໃຫ້ເປັນລາຍຈ່າຍຊ່ວຍສາອາກອນເນາະ, ແຕ່ຂ້າພະເຈົ້າກໍຂໍອະນຸຍາດຢາກເພີ່ມຕື່ມອີກໜ້ອຍໜຶ່ງເນາະ. ສຳລັບມາດຕາ 18 ນີ້ ຄິດວ່າສິ່ງທີ່ຄວນເພີ່ມນີ້ແມ່ນລາຍຈ່າຍດອກເບ້ຍສຸດທິທີ່ເກີນ 20 ເປີເຊັນຂອງກຳໄລອາກອນກ່ອນການຈ່າຍດອກເບ້ຍເນາະ, ຫັກຄ່າລຸຍຫ້ຽນອາກອນຕ່າງໆ, ຄ່າເສື່ອມມູນຄ່າທີ່ສາກົນໄດ້ກຳນົດເປັນມາດຖານ ເພື່ອປ້ອງກັນອັດຕາສ່ວນຢືມສ່ວນສູງເກີນໄປ. ເພາະກໍຄືຮູ້ແຫຼະ ມີຫຼາຍໆບໍລິສັດຕ້ອງຢືມເງິນມາເຮັດການລົງທຶນ. ສະນັ້ນແລ້ວ ຖ້າວ່າເກັບເກີນຫັ້ນ ມັນອາດຈະເປັນຄວາມຫຍຸ້ງຍາກສຳລັບເຂົາເຈົ້າເນາະ. ພ້ອມດຽວກັນນີ້ກໍຢາກໃຫ້ອະທິບາຍຄຳສັບວ່າ ດອກເບ້ຍສຸດທິມັນແມ່ນຫຍັງເນາະ, ຢາກໃຫ້ເພີ່ມຕື່ມກ່ຽວກັບໂຕນີ້. ມາດຕາຕໍ່ໄປແມ່ນມາດຕາທີ 19 ເນາະ, ກ່ຽວກັບໂຕຂໍ້ທີ 1 ອາຍຸເກີນ 20 ປີເນາະ, ຄ່າລຸຍຫ້ຽນນີ້ເນາະ ແລະກະອາຍຸ 20 ປີລົງມານີ້ເນາະ ແລະທີ່ວ່າເກັບ 2 ເປີເຊັນກັບ 5 ເປີເຊັນນີ້ເນາະ. ຂ້າພະເຈົ້າຢາກສະເໜີ ຄິດວ່າສຳລັບການເກັບອາຍຸນີ້ 20 ປີນີ້ຫຼາຍໄປໂພດບໍ່ເນາະ ສຳລັບອາຄານຫຍັງຕ່າງໆ, ທັງໆທີ່ຈິງວ່າໂຮງງານບໍ່ ແມ່ນຫຍັງຕ່າງໆທີ່ປຸກສ້າງຂຶ້ນມານີ້ 10 ປີນີ້ມັນກໍເລີ່ມຊຸດໂຊມແລ້ວ 5 ປີເລີ່ມ ຈຶ່ງຢາກສະເໜີວ່າ ຫຼືຊິປ່ຽນຫຼຸດຈຳນວນປີຫັ້ນລົງເປັນ 10 ປີບໍ ແລະເພີ່ມອັດຕາການເກັບມັນຂຶ້ນເນາະ, ອັດຕາລຸຍຫ້ຽນຂຶ້ນ ຫຼືວ່າປະໄວ້ເກົ່າ ເພີ່ມອັດຕາລຸຍຫ້ຽນຂຶ້ນໃຫ້ແດ່ເນາະ, ອາດຈະເປັນ 10 ເປີເຊັນ ຫຼືວ່າເປັນ 8 50 ເປີເຊັນ ເຈົ້າ ປະມານນີ້. ສ່ວນວ່າມາດຕາຕໍ່ໄປ ມາດຕາທີ 29 ມາດຕາທີ 29 ນີ້ໄດ້ເວົ້າເຖິງອາກອນກຳໄລຂອງຈຸລະວິສາຫະກິດເນາະ, ແລະຫຼາຍທ່ານກໍໄດ້ເວົ້າໄປແລ້ວວ່າຈຸລະວິສາຫະກິດນີ້ຫຼາຍໆບ່ອນບໍ່ໄດ້ຈົດທະບຽນ ຫຼືວ່າບໍ່ມີທະບຽນຫຍັງຕ່າງໆ. ໂດຍສະເພາະພວກເຮົາກໍໄດ້ເວົ້າກັນເລື່ອງກ່ຽວກັບຜູ້ທີ່ເຮັດຄ້າຂາຍເລື່ອງອອນລາຍເນາະ, ເຮົາບໍ່ທັນຮູ້ຈັກວ່າວິທີການເກັບເງິນເຂົາເຈົ້າໄດ້ຈັ່ງໃດ. ບາງທີໂຕນີ້ນີ້ອາດຈະຖືກກັນກັບພວກດັ່ງກ່າວ ແຕ່ພຽງແຕ່ເກັບແຕ່ 5 ເປີເຊັນເນາະ, ທຽບໃສ່ກັບບໍລິສັດທີ່ເຮັດທຸລະກິດຫັ້ນ ຂ້າພະເຈົ້າຄິດວ່າອາດຈະຕ່ຳເກີນໄປ 5 ເປີເຊັນນີ້. ສະນັ້ນແລ້ວ ຂ້າພະເຈົ້າຢາກສະເໜີເປັນ 10 ເປີເຊັນ ຫຼືວ່າ 15 ເປີເຊັນ ກໍແລ້ວແຕ່ທີ່ເໝາະສົມເນາະ. ອັນນີ້ ເນື່ອງຈາກວ່າມັນກໍຈະເປັນການກະຕຸ້ນເຮັດໃຫ້ເສດຖະກິດຂອງເຮົາ ແລະ ກໍລາຍຮັບເຂົ້າພາກລັດຈະເປັນການໄດ້ດີຫຼາຍເນາະ. ມາດຕາຕໍ່ໄປ ມາດຕາ 34 ເນາະ ກ່ຽວກັບລາຍໄດ້ທີ່ຖືກຍົກເວັ້ນອາກອນລາຍໄດ້. ຂ້າພະເຈົ້າຄິດວ່າໂຕນີ້ນີ້ ມັນຢາກຫຼາຍເກີນໄປເນາະ ຫຼາຍແທ້ຫຼາຍວ່າແຫຼະ 21 ກວ່າລາຍການເນາະ ແຕ່ກໍບໍ່ເປັນຫຍັງ ແນວໃດກໍຕາມ ຖ້າປະຕິບັດໄດ້ແມ່ນເປັນການດີ. ແຕ່ພ້ອມດຽວກັນນີ້ ຢາກໃຫ້ຫຼີກລ່ຽງອັນໜຶ່ງ ນີ້ແມ່ນຫຼີກລ່ຽງເລື່ອງເຈ້ຍເຫຼືອງນີ້ແຫຼະເນາະ ເພາະວ່າໂຄງການໃຫຍ່ໆ ຫຼາຍໆໂຄງການ ແມ່ນວ່າຂໍຍົກເວັ້ນມາຕື່ມອີກ ໂດຍສະເພາະເປັນໂຄງການທີ່ສ້າງລາຍຮັບ ລາຍໄດ້ລາຍຈ່າຍທີ່ສຸດເຂົ້າກັບໃຫ້ກັບປະເທດຊາດ ໂຄງການບໍ່ແຮ່ ໂຄງການໄຟຟ້າ ໂຄງການອື່ນ ມີແຕ່ຖືກຍົກເວັ້ນທັງໝົດເນາະ. ຂ້າພະເຈົ້າຄິດວ່າຄວນບໍ່ຈະຍົກເວັ້ນ ຖ້າຍົກເວັ້ນກໍໃຫ້ມີໄລຍະເນາະ ບໍ່ແມ່ນວ່າຍົກເວັ້ນ ໃຫ້ຫຼຸດຜ່ອນອັດຕາກໍໄດ້ເນາະ ທີ່ພວກເຮົາເຄີຍປຶກສາຫາລືກັນມາ. ອັນນີ້ຈະເປັນການດີ ແລະ ກໍເປັນການສົ່ງເສີມເສດຖະກິດຂອງລາວ ແລະ ກໍເປັນການສົ່ງເສີມລາຍຮັບເຂົ້າແຫ່ງຊາດໄດ້ດີເນາະ. ອັນນະ ມາດຕາຕໍ່ໄປແມ່ນມາດຕາ 38 ໃນມາດຕາ ທ່ານກໍໄດ້ໃຫ້ຄຳເຫັນໄປແລ້ວ ຂ້າພະເຈົ້າກໍເຫັນດີເປັນເອກະພາບນຳເນາະ ຄືຫຼາຍໆທ່ານໄດ້ເວົ້າແຫຼະ ເງິນເດືອນຕ່ຳສຸດປັດຈຸບັນນີ້ ຖືວ່າເປັນເງິນເດືອນຕ່ຳສຸດແຫຼະ ລວມທັງອຸດໜູນເນາະ 2 ລ້ານ 5 ຖືວ່າເປັນຕ່ຳສຸດ ແຕ່ບໍ່ມີໃຜຈ່າຍດອກ 2 ລ້ານ 5 ຈ່າຍໄປແລ້ວ ເພາະວ່າພະນັກງານບໍ່ມາເຮັດນຳເຮົາ. ສະນັ້ນແລ້ວ ປັດຈຸບັນນີ້ຕ່ຳສຸດແມ່ນ 4 ຫຼື 5 ລ້ານແລ້ວ. ສະນັ້ນ ຂ້າພະເຈົ້າຈຶ່ງຢາກເພີ່ມໂຕອັນນະ ລາຍໄດ້ທີ່ບໍ່ຖືກອາກອນອັນນະ ກຳໄລ ຫຼືວ່າອາກອນລາຍໄດ້ດັ່ງກ່າວນີ້ເນາະ ເລີ່ມແຕ່ 5 ລ້ານຂຶ້ນໄປເນາະ ແຕ່ 5 ລ້ານລົງມາຊັ້ນດອກເນາະ ເລີ່ມແຕ່ 5 ລ້ານລົງມາເນາະ. ສຳລັບ 5 ລ້ານຫາ 15 ລ້ານ ຕາມຕາຕະລາງເພິ່ນເຮັດຢູ່ນີ້ ຢາກໃຫ້ເປັນ 5 ເປີເຊັນ ແທນທີ່ຊິແມ່ນ 10 ເປີເຊັນ ແລະ 15 ຫາ 25 ລ້ານນີ້ໃຫ້ເປັນ 10 ເປີເຊັນ. ສ່ວນວ່າ 25 ລ້ານຫາ 65 ລ້ານ ຂໍໃຫ້ເປັນ 15 ເປີເຊັນ ແລະ ເກີນ 65 ລ້ານ 20 ເປີເຊັນເນາະ. ອັນນີ້ຢູ່ໃນໄລຍະທີ່ພວກເຮົາກຳລັງ ເສດຖະກິດກຳລັງຟື້ນຟູ ກຳລັງພະຍາຍາມຂະຫຍາຍຕົວ. ຖ້າເຮົາວ່າໄປເກັບເງິນສູງເກີນໄປ ຊິເກັບຄືປະເທດຂ້າງໆ ແນ່ນອນບໍ່ມີໃຜມາເຮັດວຽກ ແລະ ເວລາເຮັດວຽກແລ້ວ ລາຍງານຕົວຈິງ ລາຍຮັບຂອງເຂົາເຈົ້າ ເຂົາເຈົ້າກໍຈະບໍ່ລາຍງານຕາມທີ່ດັ່ງເຮັດເນາະ ຈະເຮັດໃຫ້ມີນະ ສອງມາດຕະຖານ. ຂ້າພະເຈົ້າຄິດວ່າຖ້າເຮົາປັບຕົວເລກໃຫ້ມັນໄດ້ງາມ ໃຫ້ມັນຖືກກັບສະພາບຕົວຈິງແລ້ວ ແນ່ນອນການເສຍພັນທະຂອງພາກລັດ ຫຼື ການເສຍອາກອນຕ່າງໆນັ້ນຈະໄດ້ດີທີ່ສຸດເນາະ.